ເອົາ ທັກສະບາຍດີເດີ ມາເບິ່ງເຮືອນອີກຫຼັງນີ້ພີ່ນ້ອງເອີຍເນາະ. ປ້າ ມານີ້ເພິ່ນເກັບກວາດເບິດແລ້ວບາດນີ້. ສາຍໄຟເຮີ້ຍເນາະ ແຖວນີ້ມີແຕ່ສາຍໄຟນີ້. ເອົ້າ ສາຍໄຟແລ້ວເບິ່ງນີ້ ຂາດຈັກຫຼັງແລ້ວສາຍໄຟ? ໄມ້ມັນລົງມາແລ້ວກໍກະພູນຢູ່ພຸ້ນ ໄມ້ເບິ່ງນີ້ມັນລົງມາ ເຮືອນທາງນັ້ນມັນຢູ່ທາງໜ້າ ໄມ້ໄດ້ຍາວບໍ່ຍາວເນາະ. ມັນລົງມານະເຕັມເບິດນີ້. ຫາກແຕ່ວ່າເຈົ້າຂອງເຮືອນລາວບໍ່ຢູ່. ມັນລົງມາມັນຂາດມັນຫຍັງມັນກວ່າ ໄມ້ເສັ້ນມັນຍາວບໍ່ ຄືເຕັມໆ ເຕັມໆ ລົງນີ້. ມັນບໍ່ຂາດຊິໄປໃສຕິ? ຄວາມໄປພຸ້ນ ບໍ່ກະໂລມັນກະຈົນເພ. ເທວະດາເບິດບ້ານບໍ່? ມັນກະຍຸບຂຶ້ນແລ້ວເນາະ ຫຼັງຄານັ້ນ. ບໍ່ເນາະ ຂາດ ຕົກທີ່ແລກນະ ຜູ້ຕົກພຸ້ນ ຈັງກະໂທກະຊີທີ່ນະ ມື້ນີ້ເຈົ້າວ່າຫາມັນນ້ອຍບໍ່ ມັນລົງມາ ປິ່ນເບິດເລີຍເນາະ ໄປເອົາຢູ່ພຸ້ນ ມື້ນີ້ສາຍໄຟກໍຂາດເບິດ. ຂ້າມແບບວ່າ ຕົກຫອມມາ ຕົກຫອມນີ້ ຕົວພຸ້ນກໍພຸ້ນໄດ້ເນາະ. ເບິດເລີຍ ໄປເບິ່ງໃນທາງພຸ້ນນະ ເລີກນີ້ຄັກບໍ່ຄັກ. ບໍ່ໄດ້ເຫຼືອຫຍັງ ພາຍຸເຂົ້າ ມັນບໍ່ໄດ້ມີບໍ່ທາງເໜືອພຸ້ນນະ? ພາຍຸບໍ່ໄດ້ເຂົ້າບໍ່ທາງນັ້ນນະ? ແສດງແລ້ວ ສະແດງວ່າເຂົ້າແຕ່ທາງໃຕ້ເຮົາ. ມັນບໍ່ຖືກຫົວມັນເນາະ ທຸກຄົນໄປເປັນຫົວນະ. ພາສາຍັງເອີ້ນຢູ່ກໍຂ່າວນະ ໃສ່ເວົ້າ ຈັກສາຍຫຍັງໄດ້ ສາຍທຸກມາແຕ່ວັດບໍ່? 3 ກວ່າປີແລ້ວ ປິວມາເລີຍ. ອັນນີ້ນີ້ສາຍໄຟເຮືອນແມ່ຕູ້ອັນໃດເນາະ. ແມ່ຕູ້ກໍເລົ່າເຂົ້າແລ້ວກໍໄປເບິດ. ໂອ້ ທາງນັ້ນກໍເລົ່າເຂົ້າໄປ. ໄປເບິດເລີຍ ເບິ່ງກໍຊ່ຳວ່າປ່ອຍນ້ຳລຸກມາກະປຽກເບິດແລ້ວ. ອັນນີ້ລາວລຸກມາແລ້ວ ວ່າແມ່ຕູ້ລາວຈະໄປແລ້ວ ລຸກມາເພັດຕາງເພັດຫຍັງປົກ ເຂົາກໍວ່າເຂົາກໍວ່າມັນເປັນໂສ ເອົາລົງເບິດແລ້ວບໍ່ເຄື່ອງໜຶ່ງເນາະ. ໄປເບິ່ງກວ່າ. ຫຼັງນີ້ກໍຂາດ ຂາດສາມຫຼັງເດ້ ຫຼັງນີ້ກັບຫຼັງນັ້ນ ຫຼັງຕົວນີ້ມັນຫຼຸດ. ຫຼັງຕົວທີໜຶ່ງນີ້ຫຼຸດເນາະ ສອງ ໜຶ່ງກັບສອງນີ້ຂາດ. ເພິ່ນເປັນໃຫຍ່ທ່ອນຂາດບໍ່? ຂາດເຫງົາເລີຍ. ສາມຫຼັງຄາເລີຍ. ໜຶ່ງ ສອງ ສາມ ເອີ ແມ່ທ່ອນຂາດບໍ່? ສີ່ບໍ່ໄດ້ ບໍ່ແລ້ວ ອັນນີ້ມັນຕົກກໍຊື່ ອັນນີ້ມັນຫຼຸດລົງ ຊິລອງໃຊ້ພາຍໄລ່ຢູ່ເຮືອນຫຼັງ ຕົວໃດຫຼັງໃດ? ຫຼັງນະ ຫຼັງໂຕ ຂາດເດີ ບໍ່ແມ່ນຕິນ້ຳມັນ ບໍ່ ບໍ່ ມັນຕົກລົງຊື່ໂຕນະ. ເຮືອນແມ່ເຖົ້ານັ້ນຍັງໃຊ້ໄດ້. ໂອ້ຍ ຢຽບຕະປູ ຢຽບຕະປູ. ໄປວິນ ເອົາລູກໄປ ໄປເມືອ. ເອົາກັນຂຶ້ນມ້າງຜູ້ຫຼັງຄາຜູ້ ພີ່ນ້ອງເອີຍ ບ້ານນີ້ເນາະ. ມ້າງຫຼັງຄົງຫຼັງຄາແລ້ວບາດນີ້ ໄປໆ ເມືອບາດນີ້ ພີ່ນ້ອງເອີຍເນາະ. ຝົນຟ້າຄະນອງມື້ຄືນນີ້ ປະມານ 11 ໂມງເນາະ ປະມານ 11 ໂມງກາງຄືນ. ຕັດພາບມາຕົວນີ້ບາດນີ້ ຕົວນີ້ແຮງຄັກ ຫຼັງຄາໄປເລີຍ. ໄປເທື່ອສອງ ເທື່ອທີສອງໄດ້ ສອງເທື່ອໄປໄດ້ນີ້ນະ. ເອົ້າ ລົ້ມແລ້ວ. ໂອ້ ສອງເທື່ອແລ້ວບໍ່ລະ? ບໍ່ ມາເທື່ອທຳອິດນະ ຕົກນີ້ເດ້ ເທື່ອທີສອງກໍຕົກຫັ້ນ. ສອງເທື່ອຈັ່ງເບິດ ສອງເທື່ອພໍດີເບິດເລີຍ. ໄປເທື່ອທີສອງຈັ່ງເບິດ ພີ່ນ້ອງເນາະ ເພາະວ່າ ເອົາມາເບິ່ງຄັກໆກ່ອນ ນີ້ ແມ່ນ ປະຕູລາວມ້ຽນຮຽບຮ້ອຍ ພໍດີ. ບາດນີ້ແຫຼະປົກໄວ້ເມື່ອຄືນນີ້ເນາະ ບາດນີ້ແຫຼະແດດຄືຊິອອກແລ້ວແຫຼະ ຊິເອົາ ເຂົ້າລົງມາຕາກບາດນີ້. ປຽກກໍບໍ່ປຽກປານໃດດອກ ເພາະວ່າອັນເຮົາໃສ່ກະສອບເດ້ ມັນກໍຊິໄຄຢູ່ເນາະ. ຖ່າຍຕອນສວຍໆແດ່ພີ່ນ້ອງເອີຍເນາະ. ມື້ເຊົ້ານີ້ສາລະວົນກໍເລີຍບໍ່ໄດ້ຖ່າຍຄລິບທາງຂອງບ່າວສຸກເພິ່ນ ກໍເລີຍບໍ່ໄດ້ຖ່າຍມື້ເຊົ້ານີ້ ຖ່າຍຕອນສວຍໃຫ້ເບິ່ງ. ໂອ້ ເນາະ ໄປເບິດຄັກເບິດແນ່ດີເນາະ ຈົມໄປເລີຍ. ໂອ້ ຖືວ່າເສຍຫາຍຫຼາຍຫຼັງຄາຢູ່ເນາະ. ໄດ້ຍິນຂ່າວວ່າທາງໃຕ້ພຸ້ນກະເຮືອນນີລາຫຼັງໜຶ່ງວ່າຊັ້ນເນາະ ແຕ່ເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ໄປເບິ່ງ ແຄ່ໄດ້ຍິນເພິ່ນເວົ້າວ່າເຮືອນອັນນັ້ນຫຼັງໜຶ່ງ ແລ້ວກະເຮືອນທາງຂ້າງໃຕ້ນີ້ກະຫຼັງໜຶ່ງ ແລ້ວກະມາເຫຼົ່ານີ້ອີກເນາະ. ພາຍຸຖະຫຼົ່ມອີ່ຫຼີໄດ໋ນີ້. ເມື່ອກ່ອນໄດ້ຍິນແຕ່ນຳອັນວ່າໂທລະສັບຊ່ອງອື່ນເນາະ ອັນບ້ານອື່ນນະ. ສາລະວົນບາດ ປຶກສາກັນ. ໂອ້ຍ ຂັບໄປເລີຍ ຂັບເລີຍ. ຄ່ອຍເດີ ຄ່ອຍເດີ ເຮີບ ເຮີບ ເຮີບ. ປ້າ ໄມ້ນີ້ຈົນວ່າຫັກ. ຍັງໄຄເທົ່າອັນງ່າໂພບໍ່ຫັກເນາະ. ອໍ ຄັນວ່າງ່າໂພຫັກນີ້ ໂອ້ ເບິດເລີຍເຮືອນຍາຄູ ພີ່ນ້ອງເອີຍ. ໂອ້ ແຮງໆ ມື້ຄືນນີ້ເນາະ ວ່າ ເອົາ ໂອເຄຊະທຸກຄົນເອີຍເນາະ. ສຳລັບຄລິບນີ້ກໍຊິປະມານນີ້ເດີເນາະ. ຂອບຄຸນ ຂອບຄຸນທີ່ເຂົ້າມາຮັບຊົມຊ່ອງສາວແກ້ວ ຊ່ອງບ່າວສຸກ ແຕ່ຕົ້ນຈົນບໍ່ຈົບ ແລ້ວກໍບໍ່ຂ້າມໂຄສະນາ. ອັນນີ້ກໍມາຖ່າຍພາບບັນຍາກາດ ອັນວ່າຝົນຟ້າຄະນອງ ຝົນຕົກເມື່ອຄືນນີ້ເນາະ ຟ້າຖະຫຼົ່ມລົງມາໃສ່ເຮືອນປະຊາຊົນເສຍຫາຍຢ່າງໜັກ ພີ່ນ້ອງເອີຍເນາະ. ໂດຍ ຄືວ່າໃຜກໍບໍ່ຢາກໃຫ້ເກີດ ແຕ່ມັນເປັນອຸບັດຕິເຫດເນາະ ທັງລົມທັງຝົນແຮງໆ ເມື່ອຄືນນີ້ຕອນປະມານ 11 ໂມງເນາະ 10 ໂມງປາຍນີ້ແຫຼະເນາະ 10 ໂມງປາຍ 10 ໂມງຫາ 11 ໂມງເມື່ອຄືນນີ້. ໂດຍ ເອົາ ສຳລັບຄລິບນີ້ໄປແລ້ວເດີເນາະ ຂໍຄຳວ່າສະບາຍດີ.